ຂາຍຈັກໂຕລະແກ້ວໄກ່? ໄກ່ ມັນຂາຍຈັກໂຕລະໃນນີ້? ມັນອັນນັ້ນແລ້ວ. ຮະ? ມັນພັກແລ້ວ. ໂອ້ ພັກເລີຍນະນີ້ຮະ. ໂດຍ ດູເລີຍ ພັກໄວແທ້ນີ້ ສຸດເລີຍເນາະ. ໂດຍ. ຕົ້ນອາຮຽງໃສ່ຊິແກງບໍ່? ອັນນີ້ຕົ້ມ. ຕົ້ມ ອໍ ຕົ້ມເປັນໜໍ່ໄມ້ກິນກັບແຈ່ວ. ອໍ ໂທ້ ໄດ້ໜໍ່ໄມ້. ໜໍ່ໄມ້. ໂອ້ ໜໍ່ໄມ້ນ້ຳຖ້ວມເນາະ ເຫັນແຕ່ຂີ້ຕົມເນາະ. ໂດຍ. ໜໍ່ໄມ້ນ້ຳຖ້ວມ ກະຕອນໄປຫານີ້ມັນນ້ຳຖ້ວມໄປຫາບໍ່ໄດ້ເນາະ. ໂດຍ. ມີແຕ່ໃຫ້ນ້ຳບົກເສຍກ່ອນພີ່ນ້ອງເອີຍ. ໂດຍ. ໂອ້ ໄປຫາກັບເອື້ອຍວັນສອງຄົນບໍ່ເຊົ້ານີ້? ໂດຍ. ໂອ້ ໂອເຄ ໂອເຄ ເຮັດໄດ້ກິນອັນນີ້? ຊິເຜົາເອົາໄວ້. ເຜົາແລ້ວເຮັດໄດ້ບາດນີ້? ເຜົາແລ້ວກໍຈີກເອົາໄວ້ຖົງຢາງ ໃສ່ໃນຖົງ. ເຮັດໜໍ່ໄມ້ຖົງບໍ່? ແມ່ນ. ເອົາເນາະພີ່ນ້ອງ ເປີດພາບມາຕອນນີ້ກະທ່ຽງເພນແລ້ວພີ່ນ້ອງເອີຍເນາະ. ຫຼັງຈາກບ່າວນ້ອຍໄດ້ອັບເດດຕອນເຊົ້າໄປ ກະຝາຂ້າງໜຶ່ງກະສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ບາດນີ້ກະຂຶ້ນໄປເບິ່ງເນາະພີ່ນ້ອງ ເພິ່ນແອ້ມຝາທາງກາງເນາະພີ່ນ້ອງ ຫຼືວ່າຝາປະຕູຫັ້ນແຫຼະເນາະພີ່ນ້ອງເນາະ ວ່າເພິ່ນເຮັດຮອດຂັ້ນໃດແລ້ວ. ບ່າວນ້ອຍກໍຊິຂຶ້ນໄປອັບເດດເລີຍພີ່ນ້ອງເອີຍເນາະ. ສະບາຍດີຕອນທ່ຽງເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ. ມື້ນີ້ກໍມາພົບກັບບ່າວນ້ອຍສຽງຫຼາຍຄືເກົ່າຄືເດີມເນາະພີ່ນ້ອງເນາະ. ບາດຊະພີ່ນ້ອງ ບໍ່ໄລຍະຫ່າງ ຂຶ້ນໄປຫາທາງຊ່າງເພິ່ນກັນເລີຍເນາະ ວ່າເພິ່ນອັບເດດຮອດຂັ້ນໃດແລ້ວພີ່ນ້ອງເອີຍເນາະ. ໄປເລີຍພີ່ນ້ອງເອີຍເນາະ. ໂອ້ ຕອກໂປ່ງປັງໆຢູ່ພີ່ນ້ອງເອີຍ. ວ້າໂທ້ ດັງແຮງເລີຍພີ່ນ້ອງເອີຍເນາະ ຕອກໄມ້ ໂອ້ຍ ຄັບບ້ານເລີຍເດ້. ຖ້າຜູ້ໃດສ້າງເຮືອນນີ້ເນາະ ແຕ່ກີ້ທາງບ່າວນ້ອຍຢູ່ບ້ານ ຕອກນີ້ ໂອ້ຍ ໄດ້ຍິນເກືອບຄູ່ຫຼັງຄາເຮືອນເລີຍພີ່ນ້ອງເນາະ. ບໍ່ໄດ້ເລື່ອນພີ່ນ້ອງເນາະ. ໂຕ ສຽວໆໆ ພີ່ນ້ອງເນາະ ຕ້ອງໄດ້ປີນອີກພີ່ນ້ອງເນາະ. ອໍ ໂທ້ ບາດນີ້ເນາະ ແລ້ວລະບໍ່ນີ້? ໂອ້ ຊິແລ້ວເນາະ. ເອົາ ສະບາຍດີຕອນທ່ຽງ. ໂອ້ ກິນເຂົ້າກິນນ້ຳແລ້ວ? ຍັງເນາະ. ໂອ້ ຍັງທ່ຽງບໍ່ຄັກເນາະ. ຍັງທ່ຽງບໍ່ຄັກ ຕອນນີ້ຍັງຊິເຈີໆຈັກໜ້ອຍເນາະ ຕາເວັນກໍໄດ້. ບໍ່ຄັກແມ່ນຄືເກົ່າຄືເດີມ. ໂອ້ຍ ຫຼາຍບິດເລີຍ. ອໍ ໂຕເປັນໄງເນາະ ມາຮອດນີ້ແລ້ວພີ່ນ້ອງເອີຍ ບາດນີ້. ໂຕ ຜູ້ໃດມຸງເຮືອນນີ້ເນາະ ໄດ້ຍິນຄັບເບິດເລີຍບ້ານເນາະ ປັງ ປັງ. ຄັນແຕ່ມຸງກາງເວັນເນາະ ຄັນມຸງກາງຄືນນີ້ ປອດໂທ້ ຢ້ານຊາວບ້ານມັນຮູ້ມາ ດັງອີ່ຫຼີເນາະ ດັງຄັບບ້ານເລີຍເດ້ ເຮັດເຮືອນນີ້ ບໍ່ວ່າຢູ່ໃສ ດັງແຮງ ຕຳ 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 ເບິ່ງໃນໂທລະສັບຍັງດັງປອກໆໆໆ. ແມ່ນແຫຼະ. ໂອ້ ພີ່ນ້ອງເອີຍ ຊິແລ້ວແລ້ວ ຊິແລ້ວແລ້ວ. ແລ້ວຈະບໍ່ພໍເຖິງ ໜ້າຈະບໍ່ພໍເຖິງ. ຊິໃສ່ແປ້ນຫຼືຊິໃສ່ໄມ້ອັດ ຫຼືຊິໃສ່ແປ້ນລຽບເລີຍຈັ່ງໃດ? ໃສ່ແປ້ນບໍ່? ອໍ ໃສ່ແປ້ນກໍໃສ່ເລີຍ. ໂອເຄ ໂອເຄ. ໃສ່ແປ້ນ. ສ່ຳສຽງປືນປັງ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 . ແປ້ນນີ້ພໍບໍ່ຊ່າງ? ບໍ່ຢາກພໍ ບໍ່ຢາກພໍເນາະ. ແມ່ນ ສະນັ້ນວ່າສັ່ງ 30 ເດ້ນະ. ເພິ່ນສັ່ງ 20 ຫາ ທັງມວນ ສັ່ງໃໝ່ວານນີ້ເດ້. ໂອ້ ສັ່ງໃໝ່ມື້ວານນີ້. ລວມທັງໝົດນີ້ມັນຕົກຈັກແຜ່ນວະ ຕາບິດນີ້ເທົ່າໃດເກາະ? 70 57 ບໍ່? 50 ປາຍເນາະ. 80 ພໍດີ 80 ພໍດີເນາະ ລວມທັງໝົດ 80 ພໍດີ. ໂອ້ ບໍ່ພໍເສີຍເນາະ. ບໍ່ພໍເສີຍ ແຕ່ບໍ່ພໍຍັງບໍ່ຫຼາຍ ປະມານ 10 ປາຍວ່າ 20. ຄັນວ່າຢູ່ນັ້ນຮອດບ່ອນຄັ້ງກໍຮອດແລ້ວ. ອໍ ປະມານ 10 ປາຍແຜ່ນ ຮຽບຮ້ອຍເລີຍບາດນີ້. ເຕັມ 100 ແມ່ນຄວາມບໍ່ຫຼາເວົ້າເລີຍ. 100 ແຜ່ນບໍ່? 100 ແຜ່ນ. ອໍ ກໍລົງຄລິບຢູ່ນີ້ ສິບຄົນນັ້ນເດ້. 100 ແຜ່ນ 100 ແຜ່ນອາດຊິພໍດີເນາະ. ເອີ ຊິແມ່ນຄວາມລາວ. ແມ່ນແຫຼະ ແມ່ນແຫຼະ. ແມ່ນເລື່ອງງ່າຍໆ ເຮັດເຮືອນ. ແຕ່ອຸປະກອນຄົບບາດດຽວເນາະ ຄືຊິແລ້ວໄວ. ແຕ່ວ່າໂຕຕັດນີ້ ຕັດທີດຽວໄດ້ສາມແຜ່ນ. ຢູ່ທີ່ບໍ່ນັ້ນ ຄືເກົ່າແລ້ວ ກໍ 100 ແຜ່ນ ບໍ່ຊ່ວຍນະ. ຫຶ? ພີ່ນ້ອງ ແປ້ນຂຶ້ນສູ່ເວທີແລ້ວ ພີ່ນ້ອງ ບາດນີ້. ປ່ຽນເບື້ອງລອງເບິ່ງດູ. ໄປຖ່າຍຕ່າງປະເທດເບິ່ງຄືວ່າ. ໂອເຄ ໂຕນີ້ໄດ້ເລື່ອງບາດນີ້ ປ່ຽນເບື້ອງເຂົ້າ. ຕອກເລີຍ ຕອກເລີຍ ຕອກເລີຍ. ເຫຼືອອັນສຸດທ້າຍ ພີ່ນ້ອງ ບາດນີ້ ແລ້ວກໍ ຕຳກັບຜາ ຕຳກັບອັນຄາງຂອງ ບາກເອົາ ບາກເອົາຈ້ະ. ດຽວ ບາກເອົາກໍໄດ້. ບາກເອົາ. ເອົາ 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 ເອົາ. ແຜ່ນບໍ່ ເຫຼືອຫ້າ ແຜ່ນກໍພໍດີ ໃກ້ຊິຮອດແລ້ວເລີຍ. ຍັງເຫຼືອສອງໂຕ ສາມໂຕ. ຍັງ 18 ຢູ່ ເທື່ອກໍພໍ ເຕັມໂຕໃນ. ລວມທັງໝົດທັງເປັນ 10 ແຜ່ນບໍ່ ລວມທັງເບິດນະ? ນຶກວ່າ ແບບວ່າຂ້າງໃນກໍປະມານ 10 ແຜ່ນ. ອໍ ແຕ່ວ່າຕອນນີ້ ອັນຕອນນີ້ເຫຼືອສີ່ແຜ່ນບໍ່? ສີ່ແຜ່ນ ສີ່ແຜ່ນ ອໍ ແລ້ວໃສ່ເທິງປະມານ ໜຶ່ງ ບໍ່ພໍ ຍັງ ສອງ ຍັງສອງແຜ່ນ. ອໍ ຍັງສີ່ແຜ່ນເຮົາຕໍ່. ມັນບໍ່ສຸດຕິເນາະ ອັນເນາະ. ແມ່ນ. ມັນຕອກແລ້ວບໍ່ສຸດ ຕ້ອງໄດ້ຕັດນຳ. ໄດ້ຕໍ່ອີກ ຕໍ່ ບໍ່ແມ່ນຕັດ ຕ້ອງໄດ້ຕໍ່ອີກ. ເວລາມາຢູ່ທີ່ວ່າ ເວລາສອງເມຍເຮັດໄດ້ໜຶ່ງ. ຈັບ ນີ້ມັນຊິປິວ. ລອງເບິ່ງບາດນີ້ເນາະ. ໄດ້ປະ? ຮະ? ອັນນັ້ນຄືພໍ ເທົ່າໃດ? ຕັດອອກ ຕັດອອກ ຕັດອອກໜ້ອຍໜຶ່ງ. ຕັ້ງອີກ ຕັ້ງອີກ ປ່ຽນ ມາເອົາໄປຕົ້ມ. ເອົາ ຮະ ແມວນະ ເປັນໃດ? ໃສ່ລະຫັດແໜ້ນໂພດບໍ່? ບໍ່ ບໍ່ໄດ້ໃສ່ລະຫັດ. ດຽວ ທຳມະດານີ້ແຫຼະ. ກົບ ກົບໄມ້. ເອົາໄປກໍໄປ. ຕິດສີບໍ່ ຫຼືແນວໃດ? ສີມັນບໍ່ຢູ່. ເອົາເນາະ ບາດນີ້ແອ້ມໂຕນີ້ແລ້ວແລ້ວ ບາດນີ້ເນາະ ເຫຼືອແຕ່ອັດທາງເທິງບາດນີ້ເນາະ. ແມ່ນ. ແປ້ນຢູ່ສີ່ອັນເນາະພີ່ນ້ອງ ບໍ່ພໍກໍຈັກໜ້ອຍນີ້ແຫຼະເນາະ. ຕ້ອງເອົາແປ້ນອັດຢູ່ເທິງພີ່ນ້ອງ ບໍ່ໄດ້ເອົາ ແມ່ນຫຍັງ ບໍ່ໄດ້ເອົາແຜ່ນລຽບອັດເນາະ ເອົາແປ້ນອັດເລີຍ. ໂອເຄພີ່ນ້ອງເນາະ ຕອນນີ້ກໍລົງໄປຫາອ້າຍແກ້ວເພິ່ນກ່ອນເນາະ ເພິ່ນເຮັດຫຍັງຂະມຸກຂະມຸມຢູ່ພີ່ນ້ອງເອີຍ. ພີ່ນ້ອງ ມາຫາຄົນນ້ອຍເພິ່ນ. ສະບາຍດີຄົນນ້ອຍ ເຮັດຫຍັງ ຊິເຮັດຄອກໄກ່ບໍ່? ສະບາຍດີລູກ. ສະບາຍດີລູກ ສະບາຍດີໄວ້. ປົກແມສໄວ້ ສະບາຍດີ ສະບາຍດີຕອນທ່ຽງແດດໆ. ສະບາຍດີເດີອ້າຍແກ້ວເດີ. ສະບາຍດີ. ໂອ້ ມື້ນີ້ເຮັດເຮືອນໄກ່ເນາະ ມື້ນີ້ເນາະ. ໂດຍ. ເຮືອນໄກ່ພີ່ນ້ອງເອີຍ. ແດດງາມຊ້ຳມື້ນີ້ເນາະ. ອໍ ໂທ້ ໄຂ່ຈັກໂຕແລ້ວອ້າຍແກ້ວ ໄກ່? ໄກ່ ມັນໄຂ່ຈັກໂຕແລ້ວໃນນີ້? ມັນອັນນັ້ນແລ້ວ. ຮະ? ມັນຟັກແລ້ວ. ໂອ້ ຟັກເລີຍນະນີ້. ໂດຍ. ດູແລ ຟັກໄວແທ້ນີ້ ສຸດເລີຍເນາະ. ໂດຍ. ມັນໄຂ່ ໂຕໄຂ່ຕ່າງຫາກ ໂຕຟັກຕ່າງຫາກ. ໂອ້. ໂດຍ. ເບິ່ງກ່ອນ ເບິ່ງກ່ອນ. ອໍ ຢູ່ໃນນີ້ເນາະພີ່ນ້ອງ ຟັກໂຕໄຂ່. ທາງລ່າງນີ້ເຮັດແນວໃດອ້າຍແກ້ວ ທາງລ່າງນີ້? ຂັງເປັດ. ຂັງເປັດບໍ່? ໂອ້ ໄດ້ທັງເປັດໄດ້ທັງໄກ່ເນາະ. ທາງເທິງນີ້ໄກ່ນອນພີ່ນ້ອງເອີຍ. ໂດຍ. ທາງລ່າງນີ້ເປັດນອນ. ເອົາ ໄດ້ເລື່ອງພີ່ນ້ອງເອີຍ ທັງເປັດທັງໄກ່ນອນນຳກັນເນາະ. ມັນກໍຈັ່ງວ່າ ກໍມັນຈັ່ງໃຊ້ບ່ອນດຽວກັນ ກໍດີໄປໜ້ອຍໜຶ່ງ ມັນຈັ່ງບໍ່ໄດ້ເຮັດຫຼາຍແນວ ຫຼາຍສິ່ງຫຼາຍຢ່າງ ຄອກເປັດຕ່າງຫາກ ຄອກໄກ່ຕ່າງຫາກ ກໍມັນເປືອງເນື້ອທີ່ພີ່ນ້ອງເນາະ. ແຕ່ວ່າເອົາເນື້ອທີ່ສ່ຳນີ້ຢູ່ນຳກັນໄດ້ ທັງເປັດທັງໄກ່ ໂອເຄພີ່ນ້ອງເນາະ. ສູດນີ້ຄືວ່າໄດ້ເລື່ອງແລ້ວພີ່ນ້ອງເອີຍ. ໄດ້ເລື່ອງ ໄດ້ເລື່ອງພີ່ນ້ອງເນາະ. ເນາະ ພີ່ນ້ອງ ມາຫາທາງເອື້ອຍວັນເພິ່ນຕໍ່ພີ່ນ້ອງເນາະ. ເຮັດຫຍັງກິນເດ້ເອື້ອຍວັນ? ສະບາຍດີເດີ. ອໍ ໂຕເຜົາໜໍ່ໄມ້. ເຜົາໜໍ່ໄມ້ໄວ້ສຸກມື້ແລງ. ໜໍ່ໄມ້ ໜໍ່ໄມ້ໄປຫາຕອນເຊົ້າບໍ່ນີ້? ໂດຍ. ໄປຫາກັບໃຜ? ໄປກັບແມ່ນ້ອງເບີຍ. ໄປກັບແມ່ນ້ອງເບີຍ. ເພິ່ນກໍໄດ້ຄືກັນບໍ່? ໄດ້ຫຼາຍບໍ່ເພິ່ນກໍ? ເພິ່ນບໍ່ໄດ້ເອົາຫຼາຍ. ອໍ ອັນນ້ຳບົກແລ້ວບໍ່? ບົກແລ້ວ. ໂອ້ ໂຕນະເຮັດຫຍັງ ຊິແກງບໍ່? ອັນນີ້ຕົ້ມ. ຕົ້ມ ອໍ ຕົ້ມເປັນໜໍ່ໄມ້ກິນກັບແຈ່ວ. ເວົ້າເລື່ອງຜັກອັນອີ່ຕູ່ ມັນບໍ່ແມ່ນຜັກອີ່ຕູ່ເນາະ. ເປັນຜັກບົວລະພາແມ່ນບໍ່? ມັນປົນກັນ. ປົນກັນເນາະ. ແມ່ນ. ມີ ເຮົາມີເນາະ ຜັກອີ່ຕູ່ນະເນາະ. ມີ ຜັກອີ່ຕູ່ກໍມີ. ຜັກນາງຕູ່ກໍມີ ປົນກັນພີ່ນ້ອງເອີຍ. ມັນປົນກັນ. ມັນເບິ່ງບໍ່ອອກເນາະ. ແມ່ນ. ເບິ່ງຈະຄືກົກຜັກອີ່ຕູ່ ມັນຊະນິດດຽວກັນເດ້ ຄ້າຍໆ ຜັກອີ່ຕູ່ກໍມີ. ປູນ ຍາຍໄປປູກ. ອໍ ເອົາໄປປູກແລ້ວເນາະ. ເອົາໄປປູກແລ້ວ ຖືວ່າສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ບາງຄົນກໍຕົ້ນໜຶ່ງສອງຕົ້ນໃນເຮືອນກໍບັກພຸ້ມບັກໃຫຍ່ນັ້ນກໍ ແມ່ນ ກິນບໍ່ເບິດ. ບາງຄົນກໍໄດ້ ບາງຄອບຄົວ ອັນນີ້ມັນຫຼາຍແລ້ວ. ມັນຍັງອອກ. ແມ່ນໆ ອັນນີ້ມັນຫຼາຍ ຫຼາຍແລ້ວ ສ່ຳນີ້ຖືວ່າໂອເຄແລ້ວ ມີແຕ່ດູແລເອົາລະໄດ້. ຖ້າບໍ່ດູແລແລ້ວ ອັນນັ້ນອັນນີ້ກິນແລ້ວມັນໄປຫຼາຍກໍບໍ່ມີປະໂຫຍດ ໜ້ອຍແຕ່ເຮົາຮັກສາໄດ້ກໍຄືວ່າມີປະໂຫຍດ. ປະມານນີ້ແຫຼະພີ່ນ້ອງເອີຍ. ແດດຫາກລົມມື້ນີ້ເນາະ. ໂດຍ. ຍັງຊິຕົກຢູ່ນະ ເບິ່ງຝົນນີ້ລົມ. ຍັງຊິຕົກ. ຍັງຊິຕົກຢູ່. ແຕ່ມັນຊິຕົກບໍ່ແຮງດອກ. ຊິເບິດພາຍຸລະ ຕິດຕາມຂ່າວໄປນຳກັນນີ້ແຫຼະພີ່ນ້ອງເອີຍ. ເບິ່ງຂ່າວເບິ່ງສານນຳກັນນີ້ແຫຼະ. ກໍຂ່າວໃນໂທລະສັບກໍ ຊັບພະຍາກອນອາກາດກໍບາງເທື່ອກໍແມ່ນຢູ່ເດ້. ບາງເທື່ອກໍພ້ຽນ ບາດມັນຕົກບ່ອນອື່ນຫັ້ນນະ ຄັນມັນຕົກກໍໄດ້. ສະບາຍດີແອນດິວ. ສະບາຍດີ. ມາແຕ່ໃສ? ສະບາຍດີ ສະບາຍດີ. ມາແຕ່ຫຼິ້ນບໍ່? ຫຼິ້ນກໍບໍ່ມີຫຼິ້ນນຳໃຜດອກພີ່ນ້ອງເນາະ ຢູ່ນຳກັນສອງຄົນ ສອງອ້າຍນ້ອງນີ້ແຫຼະ ບໍ່ມີໝູ່ມີຄູ່ເນາະ. ເປັນໃຫຍ່ພຸ້ນແຫຼະ ເຂົ້າໄປຫາຫຼິ້ນຢູ່ໃນບ້ານ ຕອນຍັງນ້ອຍນີ້ປະບໍ່ໄດ້ເນາະ. ປະນີ້ ໂອ້ ບໍ່ໄດ້ພີ່ນ້ອງເອີຍ ປະໄປຫຼິ້ນຕອນຍັງນ້ອຍ ຕ້ອງຊິໃຫຍ່ກ່ອນຈັກໜ້ອຍ ເພິ່ນຢາກໄປທາງໃດກໍໄປ. ຕອນຍັງນ້ອຍຂ້ອຍກໍຫຼິ້ນຜູ້ດຽວ ຂ້ອຍບໍ່ໄດ້ຫຼິ້ນກັບໃຜ ຂ້ອຍຢູ່ນາແຕ່ກີ້ເດ້ ບໍ່ໄດ້ມີໝູ່ ຢູ່ເຮືອນ ມັກຫຼິ້ນຄົນດຽວເດ້ຂ້ອຍແຕ່ກີ້ນະ. ອັນນີ້ກໍເຂົາຫຼິ້ນສອງຄົນ ເຂົາລະ ມັກຢູ່ຜູ້ດຽວເດ້ແຕ່ກີ້ ຕອນຍັງນ້ອຍນະ ບໍ່ມີໝູ່ຫຼິ້ນ. ຕຳໝາກແຕງຕອນທ່ຽງ. ເຮັດຫຍັງແດ່ກິນໃຫ້ຊ່າງມື້ນີ້? ໃຫ້ຕຳໝາກແຕງ. ອໍ ຕຳໝາກແຕງກະຕົ້ມໜໍ່ໄມ້ເນາະ. ໄດ້ຢູ່ດອກວ່າມັນແດດກະມີລົມ. ແດດກະມີລົມຄັກແນ່ ຕອນແລງ. ບົກໝົດແລ້ວ. ຮະ? ນ້ຳ ບົກແລ້ວບໍ່? ບົກໝົດແລ້ວ ໜໍ່ໄມ້ຫຼາຍ. ອໍ ແຕ່ວ່າມັນເຕັມຄຸຊະກ່ອນ. ພາວເມືອແດ່ ຢ້ານໝາກຫຳໄຫ້. ອໍ ພາວມາແດ່ເນາະ ແມ່ນແຫຼະ ແມ່ນແຫຼະ. ຂຸດຢູ່ລໍກໍບໍ່ໄດ້. ເປັນໃດ? ມັນບໍ່ມີກ້ວຍມັນ. ຝົນຕົກບໍ່? ຝົນຕົກຄ່ຳ ຫຼືແນວໃດ? ເຂົາເກັບຕອນຝົນຕົກຫັ້ນເດ້. ໂອ້ ນ້ຳຖ້ວມມາບໍ່? ແມ່ນ. ໂອ້ ມັນລອຍນ້ຳເດ້ເນາະ. ແມ່ນ ໄປຫາຊົນແຖວຕົ້ນໄມ້ເດ້. ອໍ ເຂົາໄປກ້ານບໍ່ ຫຼືວ່າເຂົາໄປເກັບເອົາ? ບໍ່ ເຂົາໄປຈັບກາງວັນນີ້ແຫຼະ. ໂອ້ ຂ້ອຍກໍຫາກໍຊິໄດ້ຍິນນີ້. ໂອ້ ເຂົາເຈົ້າໄດ້ຫຼາຍອີ່ຫຼີ ມື້ນັ້ນບໍ່ໄດ້ໄປ. ຂອບໃຈ ຂອບໃຈ. ມາຕື່ນມາມື້ເຊົ້າ ມາຂ້ອຍໄປຫາຂຸດ ກໍໄດ້ປະມານຖ້ວຍໜຶ່ງ ຄົນລະຖ້ວຍ. ໂອ້ ເຂົາສະຫຼາດເນາະ ແຖວນີ້ເຂົາເຄີຍເນາະ. ແມ່ນ. ແບບນ້ຳຖ້ວມແລ້ວເຂົາໄປຫາເກັບເອົາໄມ້ຈີລໍ. ມັນຂຶ້ນເດ້ ບັດນີ້ນ້ຳມັນມາຫຼາຍ. ອໍ ແມ່ນໆໆ ຄວາມ ແລ້ວມັນກໍຂຶ້ນໄປຢູ່ແຖວຕົ້ນໄມ້. ແມ່ນໆ. ແລ້ວກໍເກັບເອົາ. ເກັບເອົາ ເສັດ ບາດນີ້ດັບຄັກໆ ຂະໜາດຢູ່ຮູຍັງຊິດັບເລີຍເນາະ ເຂົາໄປຂຸດ. ແມ່ນ. ປະເຊີນແລ້ວມັນຊິປົບຂຶ້ນໄປໄດ້ນີ້ ປ້າ ເຂົາຈະໄປຈັບເອົາ ພີ່ນ້ອງເອີຍ. ດັບ ຫາກຊິບໍ່ດັບດອກ ແຕ່ມັນຍັງ ມັນນ້ອຍລົງເນາະ. ໂດຍ. ບໍ່ຫຼາຍບາດນີ້. ມັນບໍ່ຫຼາຍ. ບໍ່ຫຼາຍ ຫາກບໍ່ດັບດອກ ພີ່ນ້ອງເອີຍ. ແຕ່ວ່າຍາມມື້ຄືນກໍໄປການເອົາກໍໄດ້. ໄປສ່ອງເບິ່ງ ແຕ່ວ່າກໍບໍ່ຄືນ້ຳຖ້ວມຫັ້ນແຫຼະ ເຮົາໄປເກັບມ່ວນເນາະ. ແມ່ນໆ ມັນຂຶ້ນ ໂອ້ ແຖວຕົ້ນໄມ້ເນາະ. ບາດສາມບາດສີ່ພຸ້ນ. ແມ່ນໆໆ ປ້າ ກະເຊີນແລ້ວຊິນັ້ນ ເຂົາໄປເກັບ. ມັນປົບນ້ຳເດ້ ປົບນ້ຳນີ້. ມື້ແລງໄອ້ແກ້ວໄປໃສເດ້? ມື້ແລງນີ້ໄອ້ແກ້ວຊິໄປໃສ່ມອງບໍ່ ນ້ຳບົກ ຫຼືວ່າຈັ່ງໃດ? ເຈົ້າ ໃສ່ມອງໄວ້ຢູ່ນີ້. ໂອ້ ໃສ່ໄວ້ນີ້ ທັນໄດ້ຢາມ ທັນໄດ້ເກັບຂຶ້ນມາເລີຍ. ດຽວມື້ແລງໃຫ້ເພິ່ນເກັບນະ. ດຽວມື້ແລງຊິລົງໄປເບິ່ງມັນຖືກບໍ່ ຫຼືວ່າຈັ່ງໃດ? ມັນມີຫອຍຄັນເດ້. ໂອ້ ດຽວຄັນ ນີ້ເບິ່ງ ຄົນນ້ອຍເດ້ ຕີນເປື່ອຍ ເບິ່ງຫອຍນີ້ ມັນຄັນ. ຂ້ອຍລົງໄປສອນມື້ນັ້ນເດ້. ແມ່ນໆ ມັນມີຫອຍຄັນເດ້ ເຂົາເຈົ້າໄປສອນຢູ່ນີ້ນະ. ເຄີຍຢູ່ ຂ້ອຍກໍເທື່ອໜຶ່ງແລ້ວລົງປາຫອຍຄັນກິນ ຄັນເຍືອກໆຢູ່. ເຂົາເຈົ້າວ່າເອົາມົດແດງ ຫາງມົດແດງໂພະ. ບໍ່? ແມ່ນ ຂ້ອຍເອົາຫາງມົດແດງຖູໆໃສ່ ອັນ ອ້າຍພັນເພິ່ນພາເຮັດ ກໍລອງເຮັດຄືເພິ່ນ ເອົາຫາງມົດແດງ. ແລ້ວບໍ່ໄດ້ຄັນບໍ່ບັດນີ້? ກໍມັນແສບໆເດ້ ມັນຂ້າເຊື້ອ. ອໍ ກໍພໍບັນເທົາແລ້ວກໍໄຄແນ່ບັດນີ້. ເຈົ້າວ່າໃສ່ເກືອເດີ. ເກືອ ເກືອ ເອົາເກືອທາເລີຍ. ແລ້ວມັນຊິດັບລົງ. ພໍ່ນ້ອງເບີຍກະເຕັມເນາະ ແມ່ນ້ອງເບີຍກະເຕັມ ຫອຍຄັນເນາະ. ຕອນຝົນຕົກຫັ້ນເດ້ ລົງໄປຫາປາ. ອໍ ແຕ່ທີນີ້ນ້ຳມັນຂຶ້ນຫຼາຍ ມັນບັດຫອຍຄັນມາແລ້ວບັດນີ້ເນາະ. ໂອ້ຍ ມັນພັດມາ ຈັກມັນມາແຕ່ໃສພີ່ນ້ອງເອີຍ ບໍ່ຮູ້ຄືກັນ. ແຕ່ກີ້ເຮົາບໍ່ໄດ້ຄັນເດ້ເນາະ. ບໍ່ຄັນເດ້ ຕອນເຮົາສົມມາແລກໆນະ ບໍ່ໄດ້ຄັນ. ຈັກມັນມາແຕ່ໃສພີ່ນ້ອງເອີຍ ຫອຍຄັນ ຈັກມັນມາແຕ່ໃສ. ອໍ ງົງຄືກັນນັ້ນກໍໄດ້. ອີຫຍັງລູກ ບາຍດີດູ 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 ບາຍດີດູ. ງອແງແລ້ວ ບາຍດີດູ ງອແງ ຢາກນອນ ຢາກນອນແລ້ວ ໄດ້ເວລານອນແລ້ວ. ໂອ້ ເອົາໄປນອນບັດນີ້. ເລີ່ມຊິບໍ່ໄຫວແລ້ວພີ່ນ້ອງເອີຍ ຄົນນ້ອຍກໍໄດ້ ເອົາເພິ່ນໄປນອນຊະ ພັກຜ່ອນ ເມື່ອຍລິ້ນເມື່ອຍຫົວແລ້ວກໍໄປນອນບັດນີ້. ເພິ່ນຮອດເວລາເພິ່ນນອນແລ້ວເດ້. ແມ່ນໆໆ ມັນດຳເດ້ລູກ ມັນເປື້ອນມື. ຫຶ ປອກແລ້ວກໍຕົ້ມບໍ່ນີ້? ແມ່ນ ຕົ້ມໄວ້ແລ້ວກໍຕົ້ມຢູ່ນ້ຳຢານາງແຫຼະ. ອໍ ແລ້ວກໍສຸບ ສຸບເນາະ. ແມ່ນ ໂອ້ ສຸບ ໃສ່ໃບໝາກສັງ ໃບໝາກສັງ. ເອົາ ໄປນອນ ໄປນອນ. ບໍ່ໄຫວແລ້ວລະ ເບິ່ງນີ້ພີ່ນ້ອງເອີຍ ນ້ອຍກໍນ້ອຍໄປນອນ. ພີ່ນ້ອງມາເບິ່ງທາງແມ່ນ້ອງເບີຍເພິ່ນເນາະ ເພິ່ນໄດ້ໜໍ່ໄມ້ບໍ່ ຫຼືວ່າຈັ່ງໃດ ໄດ້ຫຼາຍບໍ່ເນາະ. ສະບາຍດີເດີແມ່ເດີ. ສະບາຍດີ. ອໍ ໂທ້ ໄດ້ໜໍ່ໄມ້ ໜໍ່ໄມ້ ໂອ້ ໜໍ່ໄມ້ນ້ຳຖ້ວມເນາະ ເຫັນແຕ່ຂີ້ຕົມເນາະ. ໂດຍ ໜໍ່ໄມ້ນ້ຳຖ້ວມ ກະຕອນໄປຫານີ້ມັນນ້ຳຖ້ວມໄປຫາບໍ່ໄດ້ເນາະ. ໂດຍ ມີແຕ່ໃຫ້ນ້ຳບົກເສຍກ່ອນພີ່ນ້ອງເອີຍ. ໂດຍ ໂອ້ ໄປຫາກັບເອື້ອຍວັນສອງຄົນບໍ່ເຊົ້ານີ້? ໂດຍ ໂອ້ ໂອເຄ ໂອເຄ ເຮັດໄດ້ກິນອັນນີ້? ຊິເຜົາເອົາໄວ້ ເຜົາແລ້ວເຮັດໄດ້ບາດນີ້? ເຜົາແລ້ວກໍຈີກເອົາໄວ້ຖົງຢາງ ໃສ່ໃນຖົງ. ເຮັດໜໍ່ໄມ້ຖົງບໍ່? ແມ່ນ. ໂອ້ ເອົ້າ ກໍເອີ້ນຕົ້ມບໍ່ແມ່ນບໍ່? ເຜົານະ. ໂດຍ ບໍ່ໄດ້ຕົ້ມເດ້. ໂອ້ ສູດໃຜສູດລາວ. ເຜົາແລ້ວກໍຈີກເອົາອອກເລີຍ. ຈີກເອົາໃສ່ຖົງຢາງ. ອໍ ໂອ້ ຂ້ອຍກໍຊິຫາເຫັນເຈົ້າເຮັດນີ້ແຫຼະ. ແລ້ວບາດນີ້ເອົາໄວ້ກິນມື້ໜ້າບໍ່? ໂດຍ. ເອົາໄວ້ກິນຊຸດໜ້າປີໜ້າບໍ່? ໂດຍ. ແລ້ວເຮັດໄດ້ກິນບາດນີ້ ຕົ້ນໜໍ່ໄມ້ເຜົານີ້? ເຮົາຈີກເອົາໄວ້ໃສ່ຖົງ ແລ້ວກໍເຮົາກໍຕົ້ມ ບາດນີ້ຕົ້ມ ແລ້ວກໍສຸບກິນເລີຍ. ອໍ ແບບນັ້ນ ເຮັດແບບນັ້ນ. ບາງຄົນວ່າຕົ້ມໃສ່ຖົງເນາະ. ອັນນີ້ ອັນເຈົ້າ ອັນນີ້ເຜົາໃສ່ຖົງເນາະ. ເຜົາ ຈີກເອົາໄວ້ເປັນຫ່ວງແບບນີ້. ຫາກໍຊິເຫັນ ເຄີຍເຫັນເຈົ້າແລ້ວຄັ້ງແລກເດ້ນີ້ ຂ້ອຍກໍໄດ້ ຂ້ອຍເຫັນແຕ່ເພິ່ນຕົ້ມຫັ້ນນະແມ່. ໂອ້ ເຮົາຊິໄດ້ເຫັນບາດນີ້ແຫຼະ ເພິ່ນເຮັດບາດນີ້ແຫຼະ ເປັນວ່າເນາະ ສູດໄປ ເອົາໄວ້ໃນຖົງ ແລ້ວເວລາເຮົາຈະກິນກໍຕົ້ມເອົາ. ແມ່ນໆໆ ມັນ ກໍຈືດ ແລ້ວເຮົາກໍຄ່ຽວໃສ່ນ້ຳຢານາງ ແລ້ວກໍໃສ່ຜັກໃສ່ຫຍ້າ ໃສ່ຊ່າງກິນໄປ. ອໍ ແຊບ ເຮົາມີກະດູກໝູໃສ່ນຳດີ. ຄັນຜູ້ໃດບໍ່ຢາກຕົ້ມກໍເຜົາເອົາກໍໄດ້ເນາະ. ໂດຍ. ບາດນີ້ເຮັດກິນຫຍັງກໍໄດ້ເນາະ ບາດແລ້ວປີໜ້ານີ້ເນາະ. ໂດຍ. ຖ້າວ່ານັ້ນຢາກເຮັດແນວໃດກໍໄດ້ ເຮັດແນວໃດກໍໄດ້. ໂອ້ ເອົາລອງສູດໄປນີ້ໄປໃຊ້ເບິ່ງພີ່ນ້ອງ. ຫາກໍມາຮອດບໍ່ ຫຼືຮອດແຕ່ດົນແລ້ວ? ໂອ້ ຮອດປີນີ້. ຍັງໜຶ້ງເຂົ້າ. ອໍ ເຊົ້ານີ້ອຸ່ນເຂົ້າເຢັນເອົາ. ເຂົ້າ ອຸ່ນເຂົ້າເຢັນເນາະ. ເອົາໄວ້ຊິໜຶ້ງຫຼາຍ ຢ້ານກິນບໍ່ໝົດ. ແມ່ນໆ ກິນບໍ່ເບິດແລ້ວ ໂອ້ ເອົາເສຍ ເສຍຂອງ ເສຍຂອງ. ເອົາໄວ້ ອັນນີ້ເຂົ້າແຕ່ພໍ່ເບີຍຖິ້ມເດ້ ແຊ່ໄວ້ ເອົາໄວ້ໃຫ້ເປັດ. ຍາມເຮົາບໍ່ກິນ ຄືໃສ່ຕອນເຮົາບໍ່ມີເຂົ້າແຫ້ງ ໂດຍ ກໍຍັງເຄີຍກິນເນາະ. ໂດຍ. ແມ່ນແຫຼະ ເຮົາບໍ່ຄວນຖິ້ມເຂົ້າຖິ້ມນ້ຳ ແມ່ນມີເຂົ້າເຢັນກໍອຸ່ນໄວ້ກິນເນາະ. ອຸ່ນເອົາໄວ້ກິນ ບັດບໍ່ມີເນາະ ໂອ້ຍ ພີ່ນ້ອງເອີຍ ເວລາຢາກກິນເຮົາກໍແຊ່ເອົາ ກິນໄປ. ຄຶດໃສ່ຕອນ ມັນບໍ່ຊົມ ອັນນີ້ພັດຊົມ. ພໍ່ເບີຍມັນມາລ້າງນ້ຳມູກ ມັນກໍຊົມເລັກນ້ອຍໜຶ່ງເຂົ້າ. ອໍ ເອົາ ມີແຕ່ຊິເຜົາບາດນີ້ເນາະ. ຖ້າເຂົ້າສຸກກ່ອນຈັ່ງເຜົາເນາະ. ຖ້າເຂົ້າສຸກ ໂອ້ ມາສຸກລະໄມ. ໂອເຄ ໂອເຄ ພີ່ນ້ອງເນາະ ເດັກກຳລັງ ລາວກຳລັງໜຶ້ງເຂົ້າ. ສະບາຍດີເດີພໍ່ເດີ. ໄປໄດ້ເບັດເຮົາແລ້ວຮຽບຮ້ອຍບໍ່? ໂດຍ. ໂອ້ ຕຽມອອກສຶກບໍ່ມື້ແລງ ຫຼືວ່າຈັ່ງໃດ ຫຼືວ່າມື້ໜ້າ? ມື້ແລງພຸ້ນແຫຼະ ອາດຈະໄປໃສ່ ມື້ແລງເນາະ. ດຽວກໍຊິໄປນຳພີ່ນ້ອງເອີຍ ຊິໄປເບິ່ງເພິ່ນໃສ່ເບັດ ວ່າເພິ່ນຊິໝານເນາະ ໝານຫຼືບໍ່ໝານກໍເບິ່ງກັນໄປພີ່ນ້ອງ. ຈັກຊິໄດ້ປາຫຍັງກໍບໍ່ຮູ້ ປາຫຍັງກໍເອົາເບິດນັ້ນແຫຼະເນາະພີ່ນ້ອງ. ໂດຍ. ເພາະວ່າປາຫຍັງກໍກິນໄດ້. ໂອ້ ບໍ່ໄຫວພີ່ນ້ອງເອີຍ ອົບຜິວບໍ່? ອົບຜິວ ອົບຜິວ. ໂອເຄເນາະພີ່ນ້ອງ ລໍ EP ຕໍ່ໄປ ຕອນແລງດຽວຊິໄປໃສ່ເບັດກັບພໍ່ອາເບີຍເພິ່ນເນາະພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ທາງບ່າວນ້ອຍກໍພຸ້ນແຫຼະ ໄປຫາເອົາຄລິບລົງໃຫ້ພໍ່ແມ່ພີ່ນ້ອງເບິ່ງກ່ອນບາດນີ້ເນາະ. ຖ້າກິນເຂົ້າກິນນ້ຳແລ້ວ ບ່າວນ້ອຍກໍຖ້າຕອນແລງກໍຊິໄປໃສ່ເບັດເນາະພີ່ນ້ອງເນາະ. ບາງທີກໍຊິອັບເດດເຮືອນກ່ອນພີ່ນ້ອງເນາະ ອັບເດດເຮືອນອ້າຍແກ້ວເພິ່ນເສຍກ່ອນພີ່ນ້ອງເອີຍ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.